ສະບາຍດີພີ່ນ້ອງ, ມື້ນີ້ມາພົບມາພໍ້ກັບບ່າວອາພາເລາະຄືເກົ່າເນາະ. ເຊິ່ງເຮົາຊິໄດ້ມາເອົາລົດຂຶ້ນຊ່ອຍນາຍພານບອຍເພິ່ນເຮັດລົດຄາຂີ້ຕົມພີ່ນ້ອງເອີຍ. ຊິພໍ 2 ຊົ່ວໂມງ ຫຼື ອຶກກະທຶກຢູ່ນີ້. ຂາດໜ້າລົມໆ ໃຫ້ມັນຄາ. ດຽວເຮົາຊິມາເບິ່ງວິທີເພິ່ນເອົາຂຶ້ນເນາະ ວ່າເພິ່ນເອົາຂຶ້ນແບບໃດ. ໂອ້ ໜ້າກໍໜ້າແກ່ນພີ່ນ້ອງເອີຍ, ດິນຊາຍແກ່ນຂະໜາດນັ້ນຍັງໃຫ້ມັນລົມ. ວິຊາການທີ່ເຮົາສອນມາມັນຊິໄດ້ຜົນຫຼືບໍ່ເນາະ, ເບິ່ງເພິ່ນເຮັດແບບໃດ. ເຫັນຂຶ້ນແລ້ວເມື່ອກີ້ເນາະ ເກືອບມັນປີ້ນ. ດຽວຊິມາເບິ່ງວິທີເພິ່ນເອົາຂຶ້ນ ເພິ່ນຊິເອົາຂຶ້ນແບບໃດເນາະ. ໂອ້ ມີແຜນການ. ດຽວເຮົາຊິໄປບອກເພິ່ນເນາະ, ດຽວລົດເພິ່ນຊິປີ້ນ ເຮົາຂີ້ຄ້ານຍ່ອງຂຶ້ນຊ່ອຍ. ເຮັດແບບໃດນະ? ເຮັດແບບໃດແຫຼະນະ? ຮະ? ປາໂຕຂຸມພີ່ນ້ອງ ເຕັມລຳເລີຍ. ໂອ້ ພີ່ ຂຸມ ປີ້ນໄດ໋ນີ້ ປີ້ນໄດ໋ນີ້. ອາທິຮ້ອຍກັນເລີຍ ແຕ່ຢູ່ບໍ່ໄດ້. ປີ້ນໄດ໋ບອຍ ປີ້ນໄດ໋ຊ່ຳນີ້. ໃສ່ກະທາງນີ້ມັນຊິສູງກວ່າ. ໃສ່ສັ້ນໆເອົາຕິ. ເຮັດຈັ່ງໃດຈະໃຫ້ມັນຄານີ້ ໂອ້ຍ. ດຽວຊິເບິ່ງວິທີເພິ່ນເອົາຂຶ້ນເນາະ. ກົດບໍ່ໄດ້ບໍ່ໄຖຫະ? ຮະ? ອ້າວ ມັນຄືຫຼວມຢູ່. FC ເພິ່ນນັ່ງຂະໝອກຂະແໝກຢູ່ຖ້າດຳນາ. ມັນຂຸມນ້ຳໂຕນເນາະ. ຕາຍແລ້ວ ມັນເປັນຂຸມເລິກ. ເທຫົດໂລດນະ. ຢູ່ຄືບໍ່ອອກວະ? ເອົາບືນເບິ່ງດູ ບືນເບິ່ງດູ ຢ່າໃຫ້ມັນປີ້ນເດີ. ດຽວເຮົາຊິມາເປັນກຳລັງໃຈໃຫ້ເພິ່ນວ່າເພິ່ນຊິເຮັດປີ້ນຫຼືບໍ່ປີ້ນ. ຄ່ອຍໆໂລດຮະ. ກຳຄັດ ກຳຄັດ ກຳຄັດຂ້າງ ກຳຂ້າງນີ້ ໃຫ້ຂ້າງນີ້ມັນໝູນຂຶ້ນກ່ອນ. ພໍບໍ່? ໂອ້ຍ ໄມ້ກໍໄດ້ ບໍ່ຂຶ້ນໄມ້ຫັກກ່ອນ. ໂອ້ຍ ຖົມລົງບໍ່ໄດ້ບໍ່ບັດນີ້? ກົດບໍ່ໄດ້ບໍ່ໄຖນີ້? ຮະ? ແໜ້ນຕິກ. ເອົາ ມາຖືກ້ອງໃຫ້ແດ່ ເຮັດວິຊາການບາດນີ້. ຖ້າປ່າຫົວໃຈບໍ່ຕ້ອງໃຊ້ຢາ. ແຕ່ເຈົ້າບອກລາ ອ້າຍກໍເສີດໄປທາງໃຈ. ຈະຮ້ອງເພງໃສ່ທີ່ໃດ? ບໍ່ຮ້ອງເພງໃສ່ທີ່. ຮ້ອຍ ກົນຄັນ. ແອັກຊັນ ແອັກຊັນ. ໄດ້ ໄດ້. ຄົນຄັນກໍຄືຊິບໍ່ແລ້ວ. ໂອ້ຍ ໄປເລີຍ ຈະຂຶ້ນຂ້າທັງພວງ. ຂຶ້ນແລ້ວບາດນີ້ ຄັນບໍ່ກົນຄັນກໍຄືຊິບໍ່ຂຶ້ນ. ອາທີ 100 ບໍ່ແຮງຄັນນີ້. ໄປລາກເມືອໄປ. ອາທີ 100 ບໍ່ແຮງ ອາທີ 100 ບໍ່ແຮງ. ດຳນາສາມມື້ຍັງບໍ່ເມື່ອຍທໍ່ເອົາລົດໄຖຂຶ້ນແຕ່ຂີ້ຕົມ. ຍ່າງຕາມຄັນພຸ້ນເລີຍ. ສຳລັບຄລິບນີ້ກໍຊິຂໍຈົບໄວ້ສ່ຳນີ້ເນາະ. ເອົາຂຶ້ນຍາກແຮງຄັນນີ້ ໄປຄາຄັນໄຖນາ.